ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພຸດ ວັນທີ 28 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ສຳລັບຂ່າວເຊົ້າມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ. ທຳອິດນີ້ພວກເຮົາມາເລີ່ມທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຈາກລາວ ເດີນທາງໄປຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງສະຫາຍໄດ້ແຈ້ງໃຫ້ຊາບເຖິງຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ສະຫາຍ ໂຕເດີມ ແລະ ຄະນະບໍລິຫານງານຂັ້ນສູງຂອງພັກຄອມມູນິດຫວຽດນາມໄດ້ຮັບຊາບ. ວັນທີ 26 ມັງກອນ 2026 ທີ່ສູນປະຊຸມສາກົນນະຄອນຫຼວງຮ່າໂນ້ຍ ໄດ້ມີກອງປະຊຸມແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ຕາງໜ້າຄະນະນຳຂອງສູນກາງພັກປະຊາຊົນປະຕິວັດລາວ ແຈ້ງບັນຫາທີ່ເປັນພື້ນຖານກ່ຽວກັບຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ສະຫາຍເລຂາທິການໃຫຍ່ ໂຕເລີມ ແລະ ບັນດາສະຫາຍການນຳຂອງພັກຄອມມູນິດຫວຽດນາມໄດ້ຮັບຊາບຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ຄັ້ງນີ້, ເຊິ່ງດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ແລະ ກອງປະຊຸມໄດ້ທົບທວນຄືນຜົນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດແນວທາງ, ນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໆໄປ, ສ້າງ ແລະ ຍົກລະດັບບັນດາປັດໄຈການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມໃນໄລຍະ 5 ປີຜ່ານມາ. ເຖິງວ່າສະພາບແວດລ້ອມຂອງໂລກໄດ້ມີການຜັນແປໄປຢ່າງໄວວາ, ສັບສົນ ແລະ ເຕັມໄປດ້ວຍຄວາມສະຫຼັບຊັບຊ້ອນ, ບວກກັບການປະເຊີນໜ້າກັບສະພາບຄວາມຫຍຸ້ງຍາກດ້ານເສດຖະກິດການເງິນ, ລວມທັງການກະທົບຢ່າງແຮງຈາກການແຜ່ລະບາດຂອງພະຍາດໂຄວິດ-19, ແຕ່ພັກປະຊາຊົນປະຕິວັດລາວໄດ້ເດັດດ່ຽວແກ້ໄຂທຸກໆຄວາມທ້າທາຍ, ສາມາດເຮັດໃຫ້ທິດທາງຄາດໝາຍສູ້ຊົນທີ່ວາງອອກໄດ້ຮັບການຈັດຕັ້ງປະຕິບັດທີ່ເປັນພື້ນຖານ. ພ້ອມກັນນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນຂອງກອງປະຊຸມໃຫຍ່ຄັ້ງທີ 12 ເຊິ່ງໄດ້ມີການຮັບຮອງເອົາເອກະສານສຳຄັນຂອງພັກ, ຂອງຊາດ ແລະ ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ດັ່ງນີ້. ກອງປະຊຸມໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງເປັນເອກະສານສຳຄັນທີ່ຊີ້ທາງເດີນຂອງພັກ ແລະ ປວງຊົນລາວບັນດາເຜົ່າ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ເຊິ່ງເປັນລະບອບການເມືອງທີ່ໄດ້ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນນັ້ນ ໃຫ້ໜັກແໜ້ນເຂັ້ມແຂງຍິ່ງໆຂຶ້ນ ແລະ ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ ທີ່ປະທານໄກສອນ ພົມວິຫານ ເປັນຜູ້ລິເລີ່ມ ແລະ ເປັນສະຖາປະນິກຕົ້ນຕໍທີ່ປະໄວ້ໃຫ້ພວກເຮົາສືບທອດຕໍ່ໄປຢ່າງບໍລິສຸດ ແລະ ຈົງຮັກພັກດີ. ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກໃນພາລະກິດຕໍ່ສູ້ກູ້ຊາດ ກໍຄືພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ. ນອກນັ້ນ, ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃຫຍ່ຂອງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ, ຮັບຮອງເອົາ 10 ທິດທາງວຽກງານຈຸດສຸມແຕ່ລະຂົງເຂດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ກົດລະບຽບຂອງພັກສະບັບປັບປຸງ, ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຊຸດໃໝ່ສະໄໝທີ 12 ປະກອບມີກຳມະການສົມບູນສູນກາງພັກຈຳນວນ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ. ໄດ້ເລືອກຕັ້ງເອົາກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ ແລະ ຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ. ຫຼັງຈາກນັ້ນ, ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ປະກອບຄຳເຫັນຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ພັກປະຊາຊົນປະຕິວັດລາວຍາດມາໄດ້ຕະຫຼອດໄລຍະ 5 ປີຜ່ານມາ, ພາຍຫຼັງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ພ້ອມທັງໄດ້ຕີລາຄາສູງຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ທີ່ໄດ້ຮັບຜົນສຳເລັດຢ່າງຈົບງາມ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມເປັນຄັ້ງທຳອິດ ພາຍຫຼັງກອງປະຊຸມໃຫຍ່ຜູ້ແທນທົ່ວປະເທດສຳເລັດ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການແຈ້ງຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້. ພ້ອມດຽວກັນນັ້ນ, ໃນໂອກາດທີ່ເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໃນລະຫວ່າງວັນທີ 26 ຫາ 27 ມັງກອນ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ພົບປະກັບປະທານປະເທດ ແລະ ນາຍົກລັດຖະມົນຕີ ພ້ອມດ້ວຍປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນເວລາ 11 ໂມງ 30 ນາທີ ຂອງວັນທີ 26 ມັງກອນ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ພົບປະກັບສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ທຳນຽບປະທານປະເທດຫວຽດນາມ. ໂອກາດນີ້ ສະຫາຍປະທານປະເທດ ເລືອງ ເກືອງ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ທອງລຸນ ສີສຸລິດ ທີ່ສືບຕໍ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ພ້ອມທັງໄດ້ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງເປັນປະເທດທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງສະຫາຍ ທອງລຸນ ສີສຸລິດ ແລະ ເປັນເຫດການທາງດ້ານການເມືອງທີ່ມີຄວາມໝາຍສຳຄັນທາງປະຫວັດສາດ, ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືສອງຝ່າຍໃຫ້ເຂົ້າສູ່ລວງເລິກ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບສະພາບການພາຍໃນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ອັດລົງຢ່າງຈົບງາມໃນຕົ້ນເດືອນມັງກອນ 2026 ຜ່ານມາ. ພ້ອມທັງໄດ້ຖືໂອກາດນີ້ສະແດງຄວາມຂອບໃຈ ແລະ ຄວາມຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ຍາມໃດກໍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະເໝີຕົ້ນສະເໝີປາຍ, ແຕ່ໄລຍະແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຫວຽດນາມ ແມ່ນສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນຂົງເຂດວຽກງານພິເສດ. ສອງຝ່າຍໄດ້ຢືນຢັນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ໃຫ້ນັບມື້ໄດ້ຮັບການຂະຫຍາຍຕົວຍິ່ງໆຂຶ້ນ. ສອງຝ່າຍໄດ້ເຫັນດີສືບຕໍ່ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະເຊິ່ງກັນແລະກັນ ລະຫວ່າງການນຳຂັ້ນສູງຂອງສອງພັກ, ສອງລັດ, ກໍຄືບັນດາກະຊວງ, ຂະແໜງການ, ນັບແຕ່ສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ສືບຕໍ່ຮັດແໜ້ນ ແລະ ປະສານສົມທົບກັນຢ່າງໃກ້ຊິດໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ເສີມຂະຫຍາຍການຮ່ວມມືດ້ານການຄ້າ, ການລົງທຶນ, ການເຊື່ອມໂຍງເສດຖະກິດ, ດ້ານວັດທະນະທຳສັງຄົມ ແລະ ການສຶກສາ ໃຫ້ມີບາດກ້າວໃໝ່ທີ່ມີຄຸນນະພາບກວ່າເກົ່າ. ຈາກນັ້ນເວລາ 16 ໂມງ 00 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ພົບປະກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ຫ້ອງວ່າການລັດຖະບານ. ໃນໂອກາດນີ້ ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ຕີລາຄາໝາກຜົນຂອງການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ລາວ-ຫວຽດນາມ ໃຫ້ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ ໃນຂົງເຂດວຽກງານອັນພົ້ນເດັ່ນ ແມ່ນການພົວພັນຮ່ວມມືດ້ານການເມືອງ ທີ່ສືບຕໍ່ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ, ວຽກງານການຕ່າງປະເທດ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຫຼັກທີ່ໝັ້ນຄົງໃນການພົວພັນສອງຝ່າຍ. ມູນຄ່າການຄ້າສອງປະເທດມີການເຕີບໂຕໃນຕົວເລກທີ່ໜ້າເພິ່ງພໍໃຈ ແລະ ບັນດາໂຄງການຮ່ວມມືຍຸດທະສາດກໍໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ພ້ອມນັ້ນ, ສອງຝ່າຍໄດ້ເຫັນດີຈະສືບຕໍ່ເພີ່ມທະວີການພົວພັນຮ່ວມມືກັນຢ່າງໃກ້ຊິດໃນດ້ານຕ່າງໆ ເຊັ່ນ ດ້ານການເມືອງ ແລະ ການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານການຄ້າ, ການລົງທຶນ ແລະ ການເຊື່ອມໂຍງເສດຖະກິດ, ດ້ານວັດທະນະທຳສັງຄົມ ແລະ ການສຶກສາ, ພ້ອມທັງສືບຕໍ່ຊຸກຍູ້ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງຜັນຂະຫຍາຍຜົນການພົບປະຂອງສອງກົມການເມືອງປະຈຳປີ 2026 ແລະ ຜົນກອງປະຊຸມຄັ້ງທີ 18 ຂອງຄະນະກຳມະການຮ່ວມມືທະວີພາຄີ ລາວ-ຫວຽດນາມ ໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງໆຂຶ້ນ. ໃນໂອກາດນີ້, ສະຫາຍນາຍົກລັດຖະມົນຕີ ຟາມມິງຈິງ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ທອງລຸນ ສີສຸລິດ ທີ່ສືບຕໍ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວຊຸດທີ 12 ພ້ອມທັງໄດ້ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງເປັນປະເທດທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງສະຫາຍ ທອງລຸນ ສີສຸລິດ ພາຍຫຼັງໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວຊຸດທີ 12 ເຊິ່ງເປັນຂີດໝາຍທາງປະຫວັດສາດອັນສຳຄັນ ແລະ ຈະປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືສອງຝ່າຍໃຫ້ນັບມື້ນັບກ້າວເຂົ້າສູ່ລວງເລິກ. ໃນວັນດຽວກັນນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ພົບປະກັບສະຫາຍ ເຈີນ ແທງເໝິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນຕອນບ່າຍຂອງວັນທີ 26 ມັງກອນ 2026 ທີ່ຫໍສະພາແຫ່ງຊາດ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ເຫັນດີຈະສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດໃຫ້ເປັນໝາກຜົນຕົວຈິງ ແລະ ກ້າວເຂົ້າສູ່ລວງເລິກ, ໂດຍຈະສືບຕໍ່ຮ່ວມກັນຈັດຕັ້ງປະຕິບັດບັນດາບົດບັນທຶກຊ່ວຍຈຳທີ່ສອງສະພາແຫ່ງຊາດໄດ້ລົງນາມຮ່ວມກັນ ໃຫ້ກາຍເປັນຮູບປະທຳ ແລະ ມີປະສິດທິຜົນສູງ, ສືບຕໍ່ຊຸກຍູ້ລັດຖະບານສອງປະເທດໃຫ້ການຈັດຕັ້ງປະຕິບັດບັນດາສັນຍາ, ສົນທິສັນຍາ ແລະ ຂໍ້ຕົກລົງຕ່າງໆ ທີ່ສອງຝ່າຍໄດ້ລົງນາມຮ່ວມກັນ, ສືບຕໍ່ຊຸກຍູ້ການພົວພັນຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ໃຫ້ມີການຂະຫຍາຍຕົວສູງຂຶ້ນ, ໃຫ້ສົມຄູ່ກັບການພົວພັນທາງດ້ານການເມືອງທີ່ຢູ່ໃນລະດັບສູງສຸດ, ສືບຕໍ່ປະສານສົມທົບ, ແລກປ່ຽນຂໍ້ມູນ, ສະໜັບສະໜູນເຊິ່ງກັນແລະກັນຢ່າງແໜ້ນແຟ້ນໃນເວທີລັດຖະສະພາພາກພື້ນ ແລະ ສາກົນ ເພື່ອປົກປ້ອງຮັກສາຜົນປະໂຫຍດຮ່ວມກັນ ແລະ ຍົກສູງບົດບາດສອງປະເທດ. ແລະ ພິເສດແມ່ນການແລກປ່ຽນບົດຮຽນ ແລະ ປະສົບການຮ່ວມກັນໃນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດໃໝ່ທີ່ຈະມາເຖິງນີ້. ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ເຈີນ ແທງເໝິນ ທີ່ສືບຕໍ່ໄດ້ຮັບການເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມຊຸດທີ 14 ເຊັ່ນດຽວກັນ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ແຈ້ງໃຫ້ຊາບວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງຂຸ້ນຂ້ຽວກະກຽມຢ່າງຮອບດ້ານ ເພື່ອດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນທົ່ວປະເທດ, ເຊິ່ງຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ພາຍຫຼັງການເລືອກຕັ້ງ, ຈະດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນລະຫວ່າງວັນທີ 23 ຫາ 28 ມີນາ 2026 ເພື່ອຮັບຮອງເອົາກົງຈັກການນຳຂັ້ນສູງຂອງລັດ ແລະ ວາງທິດທາງແຜນການເຄື່ອນໄຫວຂອງອົງການນິຕິບັນຍັດໃນໄລຍະ 5 ປີຕໍ່ໜ້າ. ໃນຕອນທ້າຍ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ສະພາແຫ່ງຊາດຫວຽດນາມ ທີ່ໄດ້ໃຫ້ການສະໜັບສະໜູນຢ່າງສະເໝີຕົ້ນສະເໝີປາຍໃຫ້ແກ່ສະພາແຫ່ງຊາດລາວ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວ. ມາຕໍ່ທີ່ອົງການພຸດທະສາສະໜາສຳພັນລາວ ໄດ້ສູດສະຫຼອງພະໄຕປິດົກລາວ ພ້ອມທັງເປີດງານສະເຫຼີມສະຫຼອງອາຄານປະທານສົງສູນກາງ ແລະ ພິທີຫົດສົງມະຫາເຖລາພິເສກ ພະອາຈານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວ ເຊິ່ງຈັດຂຶ້ນໃນວັນທີ 26 ມັງກອນຜ່ານມາ. ເຊິ່ງການຈັດງານຄັ້ງນີ້ຈັດຂຶ້ນຢູ່ເດີ່ນພະທາດຫຼວງວຽງຈັນ ໂດຍມີພະເຖລານຸເຖລະ, ການນຳພັກລັດ, ຜູ້ຊົງຄຸນວຸດທິ ແລະ ພຸດສາສະນິກະຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ພິທີແຫ່ພະໄຕປິດົກລາວຄັ້ງນີ້ ເປັນການສະແດງອອກເຖິງການນ້ອມຮັບ, ການທຳນຸຖະໜອມ ແລະ ການສືບສານພະທຳຄຳສອນໃຫ້ດຳລົງຄົງຢູ່ກັບຊາດ ແລະ ສັງຄົມລາວຢ່າງໝັ້ນຄົງ ແລະ ຍືນຍົງ. ໃນພິທີແຫ່ພະໄຕປິດົກໄດ້ຈັດໃຫ້ມີຂະບວນແຫ່ຢ່າງສະຫງ່າງາມ ແລະ ຖືກຕ້ອງຕາມພິທີກຳ, ໂດຍເລີ່ມຂະບວນແຫ່ຈາກສວນເຈົ້າຟ້າງຸ່ມໄປສູ່ປະຕູໄຊ ໃນຮູບແບບຂະບວນລົດພິທີ, ເຊິ່ງປະກອບມີຂະບວນລາຊະລົດໃສ່ພະພຸດທະຮູບ, ຂະບວນລາຊະລົດໃສ່ພະໄຕປິດົກຈຳນວນ 90 ຫົວ, ຂະບວນລາຊະລົດປະທານສູນກາງອົງການພຸດທະສາສະໜາສຳພັນລາວຂຶ້ນນັ່ງ, ຂະບວນໃສ່ໂຄ້ງປຶ້ມໃຫຍ່ພະໄຕປິດົກພະວິໄນ, ຂະບວນໃສ່ໂຄ້ງປຶ້ມໃຫຍ່ພະໄຕປິດົກພະສູດ, ຂະບວນໃສ່ໂຄ້ງປຶ້ມໃຫຍ່ພະໄຕປິດົກພະອະພິທຳ, ຂະບວນໃສ່ປຶ້ມພະໄຕປິດົກສະບັບພາສາລາວ, ຂະບວນໃສ່ປຶ້ມພະໄຕປິດົກສະບັບພາສາປາລີ ແລະ ຂະບວນໃສ່ຕົ້ນສີມະຫາໂພ ຫຼືວ່າຕົ້ນໂພ. ເມື່ອຂະບວນຮອດບໍລິເວນປະຕູໄຊແລ້ວ, ໄດ້ປ່ຽນຮູບແບບຂະບວນແຫ່ເປັນການຍ່າງໄປຕາມເສັ້ນທາງແຕ່ປະຕູໄຊຫາເດີ່ນພະທາດຫຼວງວຽງຈັນ, ໂດຍມີຂະບວນມວນຊົນນ້ອງນັກຮຽນຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຊົນເຜົ່າລາວຈາກທົ່ວສາລະທິດ, ໂດຍການນຸ່ງຖືແຕ່ງກາຍປະຈຳຊົນເຜົ່າເຂົ້າຮ່ວມເດີນຂະບວນ ເພື່ອສະທ້ອນໃຫ້ເຫັນເຖິງຄວາມສາມັກຄີ, ຄວາມກົມກຽວ ແລະ ຄວາມຫຼາກຫຼາຍທາງວັດທະນະທຳຂອງບັນດາຊົນເຜົ່າລາວທັງປວງ, ໂດຍປະກອບມີຂະບວນພະເຖລະ ແລະ ພະສົງສາມະເນນ, ຂະບວນສາມະເນນ 90 ອົງ ຖືປຶ້ມພະໄຕປິດົກພາສາລາວ, ປາລີ, ຂະບວນນັກຮຽນ 90 ຄົນ ຖືປຶ້ມພະໄຕປິດົກພາສາລາວ, ປາລີ, ຂະບວນນັກຮຽນ 100 ຄົນ ຖືທຸງສາສະໜານ້ອຍ, ຂະບວນນັກຮຽນ 100 ຄົນ ຖືດອກບົວ, ຂະບວນຊຸດຊົນເຜົ່າ 50 ຊົນເຜົ່າ ຖືຂັນໝາກເບັງ, ຂະບວນແຂກການນຳພັກລັດ, ຄະນະນຳສູນກາງແນວລາວສ້າງຊາດ ນະຄອນຫຼວງວຽງຈັນ ພ້ອມດ້ວຍຄອບຄົວການນຳ, ຂະບວນເປັນຈໍ LED ສາຍວິທີ ເປັນວິທີທັດພະໄຕປິດົກ ແລະ ໄລຟ໌ສົດຜ່ານຈໍ ແລະ ຂະບວນມວນຊົນທົ່ວໄປ. ພະໄຕປິດົກແມ່ນຄັງພະທຳຄຳສອນອັນສູງສຸດແຫ່ງພະພຸດທະສາສະໜາ, ເປັນຫຼັກທາງວິໄນ, ເປັນຮາກຖານຫຼັກຄຳສອນ ແລະ ເປັນຄັງປັນຍາທາງອະພິທຳ, ເຊິ່ງໄດ້ຮວບຮວມພະພຸດທະພາສິດ ແລະ ຄຳສອນອັນບໍລິສຸດຂອງສົມເດັດພະສຳມາສຳພຸດທະເຈົ້າໄວ້ຢ່າງຄົບຖ້ວນ. ສຳລັບຊາດລາວ, ພະໄຕປິດົກເປັນທັງຫຼັກໃນການທຳນຸບຳລຸງພຸດທະສາສະໜາ, ເປັນຮາກຖານຂອງຈະລິຍະທຳ ແລະ ຄຸນຄ່າທາງວັດທະນະທຳ ທີ່ໄດ້ຫຼໍ່ຫຼອມຈິດໃຈຂອງປະຊາຊົນລາວ ໃຫ້ດຳລົງຊີວິດຢູ່ໃນຫຼັກຄວາມດີງາມ, ຄວາມສຸພາບ, ຄວາມເມດຕາກະລຸນາ ແລະ ຄວາມສາມັກຄີ. ຫຼັງຈາກພິທີແຫ່ໃນວັນທີ 26 ມັງກອນແລ້ວ, ງານສະເຫຼີມສະຫຼອງພະໄຕປິດົກຈະດຳເນີນຕໍ່ເນື່ອງຈົນຮອດວັນທີ 31 ມັງກອນ 2026 ຢູ່ບໍລິເວນເດີ່ນພະທາດຫຼວງວຽງຈັນ, ໂດຍວັນທີ 27 ຫາວັນທີ 29 ມັງກອນ 2026 ຈະເປັນການປະກອບພິທີສູດສາທະຍາຍພະໄຕປິດົກລາວ ເພື່ອສືບສານພະທຳຄຳສອນໃຫ້ແຜ່ກະຈາຍໄປສູ່ພຸດທະສາສະນິກະຊົນທົ່ວໄປ. ໃນວັນທີ 30 ມັງກອນ 2026 ຈະເປັນພິທີສຳຄັນທາງພະສາສະໜາ ເຊັ່ນ ພິທີຫົດສົງເຖລາພິເສກ, ພິທີຍົກຍອດຊໍຟ້າ ແລະ ການສູດພະໄຕມຸງຄຸນ, ພ້ອມທັງຟັງປາຖະກະຖາທຳວ່າດ້ວຍຄຸນຄ່າ ແລະ ຄວາມສຳຄັນຂອງພະໄຕປິດົກລາວ. ສ່ວນໃນວັນທີ 31 ມັງກອນ 2026 ຈະເປັນການປະກອບພິທີສົ່ງທ້າຍງານເນາະ ດ້ວຍພິທີຕັກບາດ ຖວາຍສັງຄະທານ ເພື່ອຄວາມເປັນສິລິມຸງຄຸນ, ຖືເປັນການສິ້ນສຸດງານຢ່າງສົມບູນ. ທ່ານຜູ້ຊົມ, ອົງການກວດສອບແຫ່ງລັດຈັດຝຶກອົບຮົມວຽກງານກວດກາພັກ, ກວດກາລັດໃຫ້ສາມອົງການຈັດຕັ້ງມະຫາຊົນ ແລະ ຜູ້ເຮັດວຽກກວດສອບແຫ່ງລັດ, ເຊິ່ງໄດ້ຈັດຢູ່ໃນລະຫວ່າງວັນທີ 26 ຫາ 30 ມັງກອນ 2026. ການຈັດຝຶກອົບຮົມວຽກງານກວດກາພັກ, ກວດກາລັດໃຫ້ສາມອົງການຈັດຕັ້ງມະຫາຊົນ ແລະ ຜູ້ເຮັດວຽກກວດສອບແຫ່ງລັດ ໃຫ້ກຽດກ່າວເປີດຊຸດຝຶກອົບຮົມໂດຍທ່ານ ບຸນເລີດ ເທບວົງສາ ປະທານຄະນະກວດກາພັກ, ຮອງປະທານອົງການກວດສອບແຫ່ງລັດ, ມີສຳມະນາກອນທີ່ມາຈາກສາມອົງການຈັດຕັ້ງມະຫາຊົນ ແລະ ຜູ້ທີ່ເຮັດວຽກງານກວດກາທົ່ວອົງການກວດສອບແຫ່ງລັດ. ການຝຶກອົບຮົມໃນຄັ້ງນີ້ເພື່ອເຮັດໃຫ້ນັກສຳມະນາກອນມີຄວາມຮູ້ພື້ນຖານກ່ຽວກັບວຽກງານກວດກາຂອງພັກ, ກວດກາການຈັດຕັ້ງພັກ, ລັດ ແລະ ສະມາຊິກພັກ, ພະນັກງານ, ລັດຖະກອນ ເມື່ອມີປາກົດການລະເມີດ, ວິທີສ້າງແຜນການດຳເນີນການກວດກາ, ຄວາມຮູ້ພື້ນຖານກ່ຽວກັບວຽກງານກວດກາລັດ, ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ການແກ້ໄຂຜົນການກວດກາ ແລະ ການຕິດຕາມກວດກາ, ການຈັດຕັ້ງປະຕິບັດຜົນການກວດກາ. ໂອກາດນີ້ ທ່ານ ບຸນເລີດ ເທບວົງສາ ໄດ້ເນັ້ນໃຫ້ນັກສຳມະນາກອນໄດ້ຮັບຮູ້ເຖິງຜົນຮ້າຍໄພອັນຕະລາຍຂອງການສໍ້ລາດບັງຫຼວງ ແລະ ຮັບຮູ້ເຂົ້າໃຈກ່ຽວກັບທັດສະນະຂອງພັກຕໍ່ວຽກງານກວດກາ, ຄວາມຮູ້ພື້ນຖານຂອງການຈັດຕັ້ງປະຕິບັດວຽກງານຕິດຕາມ, ກວດກາໃຫ້ດີຍິ່ງຂຶ້ນ, ເຊິ່ງເປັນວຽກທີ່ຕ້ອງໄດ້ເຮັດເປັນປົກກະຕິຕໍ່ເນື່ອງ ແລະ ການກວດກາເປັນເຄື່ອງມືສຳຄັນ ເພື່ອຊ່ວຍເຕືອນ ແລະ ແກ້ໄຂບັນຫາໄດ້ຢ່າງທັນການ. ນອກນັ້ນ, ຍັງເປັນໂອກາດແລກປ່ຽນບົດຮຽນ ແລະ ປະສົບການຕົວຈິງ, ນຳມາໃຫ້ຜູ້ທີ່ມີປະສົບການໃຫ້ເຮັດວຽກໄດ້ຫຼາຍປີນັ້ນ ມີບົດຮຽນຫຼາກຫຼາຍ, ເຊິ່ງເປັນຂໍ້ມູນພື້ນຖານອັນສຳຄັນໃຫ້ບັນດານັກສຳມະນາກອນ ນຳເອົາບົດຮຽນທີ່ຈະໄດ້ຮັບໃນການຝຶກອົບຮົມໃນຄັ້ງນີ້ ໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ ເພື່ອຍົກສູງວຽກງານຕິດຕາມ, ກວດກາຂອງອົງການກວດສອບແຫ່ງລັດໃຫ້ມີຄວາມເຂັ້ມແຂງ, ຖືກຕ້ອງ ແລະ ມີຜົນສັກສິດຍິ່ງຂຶ້ນ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ຮ່ວມກັບສະຖາບັນວິຈິດສິນແຫ່ງຊາດ ໄດ້ຈັດງານວາງສະແດງຜົນງານສິລະປະກຳ ເພື່ອຊົມເຊີຍຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ສະເຫຼີມສະຫຼອງສາມວັນປະຫວັດສາດຂອງຊາດປີ 2025. ໃນວັນທີ 23 ມັງກອນຜ່ານມານີ້, ທີ່ຫໍວັດທະນະທຳແຫ່ງຊາດ ໄດ້ຈັດງານວາງສະແດງຜົນງານສິລະປະກຳ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ສະເຫຼີມສະຫຼອງສາມວັນປະຫວັດສາດປີ 2025. ໃຫ້ກຽດຕັດແຖບຜ້າເປີດງານໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຄຳສຸກ ແກ້ວວົງຊາຍ ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ, ມີບັນດາຫົວໜ້າກົມ, ຮອງກົມ, ສິລະປິນແຫ່ງຊາດ, ຜູ້ໃຫ້ການສະໜັບສະໜູນ, ຄູ, ອາຈານ ແລະ ນັກສຶກສາເຂົ້າຮ່ວມ. ງານວາງສະແດງໃນຄັ້ງນີ້ຈັດຂຶ້ນເພື່ອເປັນການປະກອບສ່ວນໃນການສ້າງສີສັນ ເພື່ອສະແດງຄວາມຊົມເຊີຍຕໍ່ຜົນສຳເລັດດັ່ງກ່າວ, ດ້ວຍການນຳເອົາຜົນງານທາງດ້ານສິລະປະກຳຂອງສິລະປິນແຫ່ງຊາດ, ສິລະປິນດີເດັ່ນ, ສິລະປິນອິດສະຫຼະ ແລະ ຜົນງານຂອງຄູອາຈານພາຍໃນສະຖາບັນວິຈິດສິນແຫ່ງຊາດ, ພາບຖ່າຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ພາບຖ່າຍການສະເຫຼີມສະຫຼອງສາມວັນປະຫວັດສາດ, ຜົນງານດ້ານຈິດຕະກຳ, ບໍ່ວ່າຈະເປັນຈິດຕະກຳສີນ້ຳມັນ, ສີອາຄຣິລິກ, ປະຕິມາກຳ, ພາບພິມ ແລະ ງານແກະສະຫຼັກ, ທັງໝົດລ້ວນແຕ່ເປັນການກັ່ນຕອງອອກມາຈາກມັນສະໝອງ, ອາລົມຈິດ ແລະ ຄວາມສາມາດຂອງບັນດານັກສິລະປິນແຫ່ງຊາດ, ຄູອາຈານ ແລະ ນັກສຶກສາ. ທຸກຜົນງານແມ່ນການບັນທຶກປະຫວັດສາດດ້ວຍພາສາສິລະປະ ເພື່ອບອກເລົ່າໃຫ້ຄົນຮຸ່ນຫຼັງໄດ້ຮັບຮູ້ເຖິງມູນເຊື້ອອັນອົງອາດກ້າຫານຂອງພັກປະຊາຊົນປະຕິວັດລາວຕະຫຼອດ 70 ປີ ແລະ ການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດ 50 ປີຜ່ານມາ. ສ່ວນໃຫຍ່ແມ່ນຢູ່ໃນນີ້ ພວກເຮົາປະກອບມີພາບຂອງການເຄື່ອນໄຫວຂອງການນຳໃນຍຸກກ່ອນ ແລ້ວກະມີພາບການດຳລົງຊີວິດຂອງປະຊາຊົນລາວບໍ ແລ້ວກະສະແດງອອກທັງເປັນຜະລິດຕະພັນແດ່. ຄັນດ້ານປະຕິມາກຳກະຈະສ່ວນໃຫຍ່ຈະເປັນຜະລິດຕະພັນແບບຮັບໃຊ້ສັງຄົມທົ່ວໄປເນາະ. ພາບທີ່ພວກເຮົາເອົາມາສ່ວນໃຫຍ່ກະແມ່ນມັນມີຈາກເອກະສານເນາະ, ເອກະສານຂອງພັກນັ້ນ ແລະ ພາບທາງດ້ານທຳມະຊາດແມ່ນຫຍັງກະແມ່ນ ສ່ວນໃຫຍ່ກະແມ່ນຜູ້ສ້າງສັນຜົນງານເປັນເກັບລວບລວມເອງເນາະ. ການວາງສະແດງນີ້ກະລວມທັງຜົນງານນີ້ຈະມີການຂາຍພ້ອມເນາະ. ຜົນງານທີ່ເປັນຜະລິດຕະພັນຫັ້ນ ສ່ວນໜຶ່ງກໍຈະຂາຍ, ແລ້ວຜູ້ທີ່ສົນໃຈຢາກສະສົມຜົນງານດ້ານສິລະປະກໍສາມາດເຂົ້າມາເບິ່ງມາຊົມໄດ້ເນາະ. ການຈັດງານວາງສະແດງງວດນີ້ນີ້ ທາງເຮົາກໍໄດ້ປະກອບສ່ວນມີສອງຮູບທີ່ມາຮ່ວມນຳໝູ່ເນາະ, ເພາະວ່າມັນກໍເປັນການດ່ວນໜ້ອຍໜຶ່ງ, ພວກເຮົາກໍເລີຍປະຕິບັດໄດ້ແຕ່ສອງຢ່າງເນາະ. ຮູບທີ່ເຮົາເຫັນຢູ່ທາງຫຼັງນີ້ ແມ່ນຮູບເວົ້າເຖິງກ່ຽວກັບເລື່ອງການເຮັດໄຮ່ໄຖນາບ້ານເຮົານີ້ແຫຼະ, ເພາະປະເທດເຮົາມັນປະເທດກະສິກຳ, ຈັ່ງຊີ້ນະ ເຮົາມັກ ສ່ວນມາກລະແມ່ນມັກແຕ້ມທຳມະຊາດ, ສະເພາະກ່ຽວກັບເລື່ອງທົ່ງໄຮ່ທົ່ງນາບໍ ການອອກແຮງງານດ້ານການເຮັດນານີ້ແຫຼະ ຊັ້ນໄປ. ພາບທີ່ເຮົາເຫັນຢູ່ທາງຫຼັງນີ້ກໍແມ່ນການກ່ຽວເຂົ້ານັ້ນນະ, ມັນເປັນທົ່ງນາຂອງພື້ນບ້ານພື້ນເມືອງລາວເຮົາ. ແລ້ວກໍນອກຈາກນັ້ນກໍເຫັນທຳມະຊາດກ່ຽວກັບບ້ານເມືອງເຮົາ ມັນເປັນແບບໃດຫັ້ນນະ. ຈັ່ງຊັ້ນນະ ພວກເຮົາເຮັດວຽກໃນງວດນີ້ ເຮົາກໍສຸດທີ່ພາກພູມໃຈ ທີ່ວ່າໄດ້ປະກອບສ່ວນຮ່ວມກັບບັນດານັກສິລະປິນຕ່າງໆ ຈິດຕະກອນຕ່າງໆເນາະ ວາງສະແດງຜົນງານເພື່ອໃຫ້ ເປັນການສະເຫຼີມສະຫຼອງວ່າຊັ້ນໄປ ວັນສຳຄັນຂອງຊາດພວກເຮົາ. ຜົນງານທີ່ນຳມາວາງສະແດງໃນຄັ້ງນີ້ ລວມມີທັງໝົດ 122 ຜົນງານ, ໃນນັ້ນ ຜົນງານດ້ານຈິດຕະກຳ 70 ຜົນງານ, ສິລະປະພາບພິມ 12 ຜົນງານ, ປະຕິມາກຳ 29 ຜົນງານ, ສິລະປະພື້ນເມືອງ ແລະ ອອກແບບນິເທດສິນ 11 ຜົນງານ ແລະ ຜົນງານຮູບຖ່າຍ 74 ພາບ, ປະກອບມີ ພາບຖ່າຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ພາບຖ່າຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ພາບຖ່າຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ພາບຖ່າຍທີ່ໄດ້ຮັບລາງວັນການປະກວດຮູບແຕ້ມຫົວຂໍ້ ພາລະກິດຂອງປະທານໄກສອນ ພົມວິຫານ ແລະ ງານວາງສະແດງຜົນງານສິລະປະກຳ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ການສະເຫຼີມສະຫຼອງ 3 ວັນປະຫວັດສາດຄັ້ງນີ້ ປະສົບຜົນສຳເລັດ ໂດຍມີການສະໜັບສະໜູນຈາກຫຼາຍພາກສ່ວນ ທັງພາກລັດ, ເອກະຊົນ ແລະ ສິນລະປິນຄູອາຈານ ທີ່ໄດ້ປະກອບສ່ວນທາງດ້ານງົບປະມານໃນການຈັດງານໃນຄັ້ງນີ້ ເປັນຕົ້ນແມ່ນ ກຸ່ມບໍລິສັດຄຳພູວົງກຸບ, ບໍລິສັດວາລີເວຍລາຈຳກັດ, ຮ້ານຄຳພູວົງສາຂາໄອເຕັກ, ບໍລິສັດເບຍລາວຈຳກັດ, ກຸ່ມບໍລິສັດຫຍ້າສີຟ້າອອກແບບ, ບໍລິສັດຂຸນຕາແຕ້ມປ້າຍ, ບໍລິສັດລາວຢູນິເວີຊໍດີເວີລອບເມັນ, ປະທານກຸ່ມໂຮງແຮມແລນມາກ, ຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງ ແລະ ບໍລິສັດຊານົນໄຊສຳຫຼວດອອກແບບຈຳກັດ. ໃນມື້ນີ້ຂ້າພະເຈົ້າດີໃຈເນາະ ທີ່ໄດ້ເປັນສ່ວນໜຶ່ງປະກອບສ່ວນໃຫ້ແກ່ສູນວັດທະນະທຳເນາະ ເພື່ອມາເຜີຍແຜ່ຮູບພາບງາມໆ ໃນມື້ນີ້ ເລົ່າເຖິງຄວາມເປັນມາຂອງນັກຮົບລາວທີ່ມີຕໍ່ຊາດ, ປະຫວັດສາດ, ຄວາມເປັນມາ. ຢາກໃຫ້ຄົນລາວທຸກຄົນເນາະ ເຂົ້າມາຊົມພາບງາມໆ ທີ່ເພິ່ນຈັດສະແດງທີ່ຫໍວັດທະນະທຳແຫ່ງຊາດໄດ້ໃນມື້ນີ້ເນາະ. ເຮົາເອງເນາະ ກະຢາກໃຫ້ປະຊາຊົນຄົນລາວໄດ້ມາຊື່ນຊົມຜົນງານຂອງນັກວິຈິດສິນເນາະ ວ່າຄວາມສາມາດການແຕ້ມຮູບພາບກ່ອນຂອງຄົນລາວກໍມີຄວາມສາມາດພິເສດຫຼາຍຢ່າງ. ໂອ້ ກະມີຫຼາຍ ມີຫຼາຍ ພວກອ້າຍ ໂດຍສະເພາະແມ່ນສະມາຄົມປ້າຍລາວ ພວກອ້າຍກະຊ່ວຍໂຄສະນາໃຫ້ງານສະຫຼອງຂອງ 3 ວັນປະຫວັດສາດເນາະ ແລ້ວກະມີທັງຊ່ວຍທັງກະຊວງແດ່ ຕື້ກວ່າເດ້ ສະມາຄົມປ້າຍພວກເຮົາ ຕື້ກວ່າກີບ ພວກເຮົາຊ່ວຍພາກລັດໃນການໂຄສະນາ ວັນເກີດປະທານໄກສອນບໍ ວັນຊາດທີ 2 ທັນວາ ແລ້ວກະວັນກອງທັບ ວັນສື່ມວນຊົນ ແລ້ວກະມີສຸດທ້າຍນີ້ແມ່ນມີຫຍັງບຸອີກ ມີສີ່ຫ້າລາຍການທີ່ພວກເຮົາຊ່ວຍ ຕື້ກວ່າ. ງານໃນຄັ້ງນີ້ເປັນກິດຈະກຳທາງດ້ານສິລະປະທີ່ສະແດງເຖິງແວ່ນແຍງອັນໃສແຈ້ງ, ສ່ອງແສງໃຫ້ເຫັນເຖິງຄວາມຍິ່ງໃຫຍ່, ຄວາມເສຍສະຫຼະ ແລະ ໄຊຊະນະອັນແສນລຳບາກຍາວນານຂອງການປະຕິວັດລາວ, ເປັນການສະແດງຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຕໍ່ຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ, ຜູ້ວາງຮາກຖານ ແລະ ນຳພາພາລະກິດ ຈົນສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢ່າງສະຫງ່າງາມ. ລັດຖະບານສະວິດເຊີແລນສະໜັບສະໜູນສ້າງຄວາມເຂັ້ມແຂງການຄຸ້ມຄອງສຳປະທານດິນ ເພື່ອການເຕີບໂຕທີ່ຍືນຍົງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະວິດເຊີແລນ ຮ່ວມກັບສູນເພື່ອການພັດທະນາ ແລະ ສິ່ງແວດລ້ອມ CDE ປະເທດສະວິດເຊີແລນ ໄດ້ຈັດກອງປະຊຸມຄະນະຊີ້ນຳໂຄງການຊີວິດຈາກດິນທີ່ນະຄອນຫຼວງວຽງຈັນ, ມີພະນັກງານຂັ້ນສູງຈາກບັນດາກະຊວງທີ່ກ່ຽວຂ້ອງເຂົ້າຮ່ວມ ເພື່ອທົບທວນຄືນຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການ ແລະ ປຶກສາຫາລືຍຸດທະສາດໃນການສ້າງຄວາມເຂັ້ມແຂງການຄຸ້ມຄອງທີ່ດິນຢູ່ ສປປ ລາວ. ກອງປະຊຸມໄດ້ເນັ້ນໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການສ້າງຄວາມເຂັ້ມແຂງຂອງທຸກພາກສ່ວນໃນການພັດທະນາ ແລະ ປັບປຸງບັນດາເຄື່ອງມື, ຖານຂໍ້ມູນການເຊື່ອມໂຍງຂໍ້ມູນທີ່ຖືກຕ້ອງ, ຊັດເຈນ, ເປັນຕົ້ນ ລະບົບຖານຂໍ້ມູນການຂຶ້ນບັນຊີການເຊົ່າ ແລະ ສຳປະທານທີ່ດິນ LCIS ເພື່ອການຊຸກຍູ້, ຕິດຕາມການພັດທະນາ ແລະ ການເກັບລາຍຮັບຂອງລັດຖະບານ, ລວມທັງເປັນການວິເຄາະວິໄຈ ແລະ ເປັນຂໍ້ມູນບ່ອນອີງໃນການສ້າງບັນດານະໂຍບາຍ ແລະ ນິຕິກຳກ່ຽວຂ້ອງກັບການຄຸ້ມຄອງທີ່ດິນ. ການລົງທຶນຕິດພັນກັບການນຳໃຊ້ ແລະ ສຳປະທານທີ່ດິນຢ່າງມີປະສິດທິພາບຕາມທິດສີຂຽວ ແລະ ຍືນຍົງ ພາຍຫຼັງການປັບປຸງກົງຈັກການຈັດຕັ້ງຂອງລັດ, ບັນດາພາກສ່ວນຮ່ວມງານຂອງໂຄງການໄດ້ມີການຊັບຊ້ອນ ແລະ ໂຮມເຂົ້າກັນໃນຈຳນວນໜຶ່ງ. ຈາກການປັບປຸງນັ້ນ, ກອງປະຊຸມໄດ້ຍົກໃຫ້ເຫັນ ແລະ ປຶກສາຫາລືຂອດປະສານງານຄືນໃໝ່ ເພື່ອຄວາມຕໍ່ເນື່ອງໃນການປະສານງານ ເພື່ອຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການ ແລະ ຜົນສຳເລັດຂອງໂຄງການດັ່ງກ່າວ, ຍັງສົ່ງເສີມໃນການນຳໃຊ້ທີ່ດິນແບບຍືນຍົງຢູ່ໃນຂັ້ນທ້ອງຖິ່ນ ເພື່ອຮັບປະກັນຜົນປະໂຫຍດສູງສຸດຂອງຊຸມຊົນທ້ອງຖິ່ນ ໂດຍການປັບປຸງຊີວິດການເປັນຢູ່ ແລະ ການນຳໃຊ້ທີ່ດິນທີ່ຊັດເຈນກວ່າເກົ່າ. ພ້ອມດຽວກັນນັ້ນ, ກໍເພື່ອຫຼຸດຜ່ອນຜົນກະທົບດ້ານລົບທາງສິ່ງແວດລ້ອມ ແລະ ເພີ່ມທະວີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ. ທ່ານ ຂີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊີ້ເຫັນເຖິງຄວາມສຳຄັນທາງດ້ານຍຸດທະສາດຂອງການຄຸ້ມຄອງທີ່ດິນ ຜ່ານກົນໄກການປະສານງານລະຫວ່າງຂະແໜງການວ່າ ໂຄງການຊີວິດຈາກດິນ LFL ຈະຊ່ວຍແກ້ໄຂບັນດາສິ່ງທ້າທາຍທີ່ເກີດຂຶ້ນຈາກການນຳໃຊ້ທີ່ດິນເພື່ອເປົ້າໝາຍການຜະລິດ ແລະ ການພັດທະນາເສດຖະກິດ, ການຍົກສູງການປະສານງານລະຫວ່າງຂະແໜງການ, ລະບົບຖານຂໍ້ມູນແບບເຊື່ອມສານ ແລະ ການວາງແຜນເພື່ອການພັດທະນາແບບຍືນຍົງ ໂດຍອີງໃສ່ຂໍ້ມູນຫຼັກຖານທາງວິທະຍາສາດ. ກອງປະຊຸມໄດ້ເຫັນດີເປັນເອກະພາບໃນການສືບຕໍ່ການຮ່ວມມື ແລະ ມາດຕະການຈັດຕັ້ງປະຕິບັດໃຫ້ແທດເໝາະ ເພື່ອຮັບປະກັນການສ້າງຄວາມເຂັ້ມແຂງໃນການຄຸ້ມຄອງການເຊົ່າ ແລະ ສຳປະທານທີ່ດິນ ໃຫ້ສາມາດປະກອບສ່ວນເຂົ້າໃນການພັດທະນາທີ່ຍືນຍົງ, ເພີ່ມລາຍຮັບຂອງປະເທດ ແລະ ນຳໃຊ້ທີ່ດິນທີ່ສາມາດປັບໂຕຕໍ່ກັບການປ່ຽນແປງຂອງດິນຟ້າອາກາດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລົງເຄື່ອນໄຫວຊີ້ນຳນຳພາຕໍ່ວຽກງານຫ້ອງການທີ່ເປັນເສນາໃຫ້ແກ່ເມືອງ ແລະ ແຂວງຜົ້ງສາລີ ພ້ອມກັບມອບຄອມພິວເຕີ ແລະ ເຄື່ອງນຸ່ງຫົ່ມໃຫ້ແກ່ແຂວງ ເພື່ອໄປແຈກຢາຍພະນັກງານທີ່ຈະຮັບໃຊ້ໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ໃນວັນທີ 26 ມັງກອນ 2026 ທີ່ຜ່ານມາ, ຢູ່ຫ້ອງວ່າການແຂວງຜົ້ງສາລີ ໄດ້ຈັດກອງປະຊຸມລາຍງານວຽກງານຫ້ອງການທີ່ກ່ຽວຂ້ອງກັບສາຍຕັ້ງ. ປັດຈຸບັນມີພະນັກງານຫ້ອງວ່າການແຂວງ 250 ຄົນ, ຍິງ 96 ຄົນ, ນັບຂັ້ນເມືອງຂຶ້ນມາທີ່ເປັນເສນາທິການ, ເປັນໃຈກາງໃນການປະສານງານ, ການບໍລິຫານຈັດຕັ້ງ, ກວດກາ, ກອງເລຂາ ແລະ ຄົ້ນຄວ້າສັງລວມເອກະສານ, ວຽກພັກ, ລັດ, ກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ວຽກງານສາມສ້າງ, ອະນຸສອນສະຖານ, ອະນຸສອນສາວະລີຜູ້ນຳປະຕິວັດ ແລະ ຖືໂອກາດສະເໜີໃຫ້ຂັ້ນເທິງຊ່ວຍສ້າງເງື່ອນໄຂໃນການກໍ່ສ້າງພະນັກງານ ໄດ້ຍົກລະດັບພາສາຕ່າງປະເທດ, ໂດຍສະເພາະແມ່ນພາສາຈີນ, ຊ່ວຍຈັດຊຸດຝຶກອົບຮົມເພື່ອສ້າງຄວາມເຂັ້ມແຂງໃຫ້ພະນັກງານ ແລະ ຊ່ວຍພິຈາລະນາສະໜອງພາຫະນະ, ໂດຍການລາຍງານຂອງທ່ານ ວັນໄຊ ແສນຍອດ ຫົວໜ້າຫ້ອງວ່າການແຂວງຜົ້ງສາລີ. ໃນໂອກາດນີ້, ທ່ານ ບົວຄົງ ນາມມະວົງ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີຄຳເຫັນໂອ້ລົມ ແລະ ອະທິບາຍຊີ້ແຈງຢ່າງເລິກເຊິ່ງຕໍ່ວຽກງານຫ້ອງການ, ພ້ອມທັງຍົກໃຫ້ເຫັນຈຸດດີ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຢູ່ຂັ້ນສູນກາງ ແລະ ທ້ອງຖິ່ນ. ເພາະວຽກງານຫ້ອງການແມ່ນວຽກໜຶ່ງທີ່ມີຄວາມລະອຽດອ່ອນໃນການຄົ້ນຄວ້າສັງລວມຢ່າງກົງໄປກົງມາ, ໃຫ້ມີຄວາມເອກະພາບສູງທັງພາຍໃນ, ເພື່ອຮັບປະກັນໃນການຮັບໃຊ້ໜ້າທີ່ການເມືອງຢ່າງຖືກຕ້ອງ ແລະ ເປັນໃຈກາງບໍລິການຮັບໃຊ້ທຸກວຽກງານປິ່ນອ້ອມທຸກຂະແໜງການ. ສຳລັບຂໍ້ສະເໜີຈາກຫ້ອງວ່າການແຂວງ ແມ່ນຂັ້ນເທິງຈະນຳໄປພິຈາລະນາຫາວິທີທາງອອກທີ່ດີທີ່ສຸດ ເພື່ອກໍ່ສ້າງພະນັກງານສືບທອດປ່ຽນແທນ ໄດ້ມີໂອກາດໄປຍົກລະດັບຄວາມຮູ້ຄວາມສາມາດທາງດ້ານພາສາ ເພື່ອຮັບໃຊ້ໜ້າທີ່ການງານຢ່າງເໝາະສົມ. ໃນໂອກາດນີ້ໄດ້ມີການມອບຄອມພິວເຕີສອງຊຸດ ມູນຄ່າ 25 ລ້ານກີບ ໃຫ້ຫ້ອງວ່າການແຂວງໄດ້ນຳໃຊ້ເຂົ້າໃນວຽກງານ ແລະ ມອບເຄື່ອງນຸ່ງຫົ່ມ ມີເກີບ, ເສື້ອຜ້າ ລວມມູນຄ່າ 20 ລ້ານກີບ ໃຫ້ການນຳແຂວງແຈກຢາຍຕໍ່ພະນັກງານຮັບໃຊ້ເຂດເລືອກຕັ້ງທີ 2 ແຂວງຜົ້ງສາລີ. ຈາກນັ້ນ, ຄະນະນຳຈາກສູນກາງສືບຕໍ່ເຄື່ອນໄຫວຕິດຕາມກວດກາການກໍ່ສ້າງສຳນັກງານຫ້ອງການຈຳນວນໜຶ່ງທີ່ຍັງບໍ່ທັນສຳເລັດ ແລະ ລົງເບິ່ງສະໜາມບິນບຸນເໜືອ ເປັນສະໜາມບິນຂະໜາດນ້ອຍ ຮອງຮັບຍົນບິນໂດຍສານຂະໜາດ Y12 ເທົ່ານັ້ນ, ເລີ່ມມີການກໍ່ສ້າງແຕ່ປີ 2000, ມີລວງຍາວ 900 ແມັດ ແລະ ລວງກວ້າງ 20 ແມັດ, ສາມາດບໍລິການຫ້າຖ້ຽວຕໍ່ໜຶ່ງອາທິດ. ໃນອະນາຄົດຈະຂະຫຍາຍສະໜາມບິນທີ່ມີລວງຍາວ 3.6 ກິໂລແມັດ, ສາມາດຮັບຮອງເຄື່ອງບິນປະເພດໂບອິງ. ປັດຈຸບັນສຳເລັດການສຳຫຼວດພື້ນທີ່ຜ່ານສະໜາມ ແລະ ພວມອອກແບບ. ທາງຄະນະກຳມະການເລືອກຕັ້ງລະດັບຊາດໄດ້ລົງເຄື່ອນໄຫວຊຸກຍູ້ກວດກາຄວາມພ້ອມໃນການກະກຽມດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ເຂດເລືອກຕັ້ງທີ 2 ແຂວງຜົ້ງສາລີ. ໃນວັນທີ 26 ມັງກອນ 2026 ນີ້ ຢູ່ຫ້ອງວ່າການແຂວງຜົ້ງສາລີ, ຄະນະກຳມະການເລືອກຕັ້ງລະດັບຊາດຂັ້ນສູນກາງ ແລະ ຂັ້ນແຂວງ ໄດ້ຈັດກອງປະຊຸມລາຍງານຜົນການກະກຽມຄວາມພ້ອມວຽກງານຮອບດ້ານ ເພື່ອຮັບໃຊ້ບ້ານການເລືອກຕັ້ງຄັ້ງນີ້ໃຫ້ມີປະສິດທິພາບ ແລະ ປະສິດທິຜົນ, ຮັບປະກັນຄວາມຖືກຕ້ອງໃນການຫາສຽງຂອງຜູ້ສະໝັກ ແລະ ຜູ້ມີສິດເລືອກຕັ້ງເຕັມ 100 ສ່ວນຮ້ອຍ. ໂດຍການເປັນປະທານຂອງທ່ານ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄະນະກຳມະການເລືອກຕັ້ງລະດັບຊາດ, ພົນຈັດຕະວາ ສີພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ແລະ ມີຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງ, ເມືອງ, ທົ່ວແຂວງຜົ້ງສາລີເຂົ້າຮ່ວມ. ໃນພິທີ ທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງ, ຮອງປະທານຄະນະເລືອກຕັ້ງແຂວງຜົ້ງສາລີ ໄດ້ຕາງໜ້າຄະນະກຳມະການເລືອກຕັ້ງເຂດ 2 ຜົ້ງສາລີ ໄດ້ລາຍງານຜົນການກະກຽມ, ຕອບຄຳຖາມເຈາະຈີ້ມຂອງປະທານກອງປະຊຸມ, ເຊິ່ງປັດຈຸບັນມີການກະກຽມຢ່າງຮອບດ້ານ, ຊຸກຍູ້ຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍເຊື່ອມຊຶມບັນດາມະຕິຂອງສະພາແຫ່ງຊາດ, ຄຳແນະນຳ, ອອກມະຕິແບ່ງປັນຄວາມຮັບຜິດຊອບຂັ້ນແຂວງ, ເມືອງ ເພື່ອແນໃສ່ບ້ານເລືອກຕັ້ງຄັ້ງນີ້ ໃຫ້ຮັບປະກັນວຽກງານໃນທຸກດ້ານ ກຽມພ້ອມ 100 ສ່ວນຮ້ອຍ. ທ່ານ ບົວຄົງ ນາມມະວົງ ກ່າວວ່າ ຄະນະກຳມະການເລືອກຕັ້ງລະດັບຊາດ ໄດ້ສຳເລັດການຝຶກອົບຮົມໃຫ້ພະນັກງານຫຼັກແຫຼ່ງຂັ້ນສູນກາງ ແລະ ທ້ອງຖິ່ນ ເພື່ອຈັດຕັ້ງປະຕິບັດດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ໄດ້ຕາມເນື້ອໃນຈິດໃຈຂອງກົມການເມືອງສູນກາງພັກ, ແນະນຳການຈັດຕັ້ງໂຄສະນາຫາສຽງ, ເຊື່ອມຊຶມບັນດາເອກະສານທີ່ກ່ຽວຂ້ອງກັບການເລືອກຕັ້ງໃຫ້ຖືກຕ້ອງຊັດເຈນ, ມີຄວາມໂປ່ງໃສໃນການໃຊ້ສິດປະຊາທິປະໄຕ ແລະ ຍຸຕິທຳ ເຂົ້າບ້ານເລືອກຕັ້ງວັນທີ 22 ກຸມພາ 2026 ຢ່າງເປັນຂະບວນຟົດຟື້ນທົ່ວປະເທດ. ສຳລັບຜູ້ລົງສະໝັກເຂດເລືອກຕັ້ງທີ 2 ແຂວງຜົ້ງສາລີ ປະກອບມີ 10 ທ່ານ, ເລືອກເອົາເຈັດທ່ານ, ໝາຍຄວາມວ່າຂີດອອກສາມທ່ານ. ສະມາຊິກສະພາປະຊາຊົນຂັ້ນແຂວງມີຜູ້ລົງສະໝັກທັງໝົດ 49 ທ່ານ, ໃນນັ້ນເລືອກເອົາ 35 ທ່ານ. ໃນນີ້ຜູ້ມີສິດເລືອກຕັ້ງທັງໝົດ 127,000 ກວ່າຄົນ, ເປັນຍິງ 64,000 ກວ່າຄົນ. ພ້ອມນັ້ນຍັງໃຫ້ສິດຜູ້ຖືກຕ້ອງຫາຈຳນວນ 94 ຄົນ, ຍິງສອງຄົນ ສາມາດໃຊ້ສິດເລືອກຕັ້ງໄດ້. ທົ່ວແຂວງມີໜ່ວຍປ່ອນບັດທັງໝົດ 207 ໜ່ວຍ, ຈະໃຊ້ หีບປ່ອນບັດ 420 หีບ ເພື່ອອຳນວຍຄວາມສະດວກໃຫ້ຊາວແຂວງຜົ້ງສາລີ ສາມາດໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຜູ້ທີ່ມີມາດຖານ, ເງື່ອນໄຂຢ່າງສົມບູນ ໃນມື້ເລືອກຕັ້ງຄັ້ງວັນທີ 22 ກຸມພາ 2026 ເປັນຕົວແທນໃຫ້ແກ່ພົນລະເມືອງຈຳນວນ 260,000 ກວ່າຄົນ, ເປັນຍິງ 100,000 ກວ່າຄົນ ທົ່ວແຂວງຜົ້ງສາລີ. ມາຕໍ່ທີ່ການຖະແຫຼງຂອງອົງການພຸດທະສາສະໜາສຳພັນລາວ ຕໍ່ກັບການຈັດພິທີຍົກຍອດຊໍຟ້າອາຄານສຳນັກງານປະທານສົງຫຼັງໃໝ່, ເຊິ່ງໃນຂ່າວທີ່ຜ່ານມາພວກເຮົາກໍໄດ້ນຳສະເໜີໄປແລ້ວເນາະວ່າ ງານນີ້ໄດ້ຈັດຂຶ້ນລະຫວ່າງວັນທີ 26 ຫາວັນທີ 31 ມັງກອນນີ້, ແຕ່ວ່າພວກເຮົາຢາກນຳສະເໜີຕື່ມກ່ຽວກັບເນື້ອໃນຈິດໃຈ ໂດຍສະເພາະຈຸດປະສົງຂອງການຈັດງານຄັ້ງນີ້ ຍັງເປັນການສະເຫຼີມສະຫຼອງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຕິດຕາມໄດ້. ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າຫ້ອງການບໍລິຫານສູນກາງອົງການພຸດທະສາສະໜາສຳພັນລາວ ແລະ ພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນູປະການ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ເພື່ອເຊີນຊວນພຸດທະສາສະນິກະຊົນທຸກທົ່ວໜ້າ ເຂົ້າຮ່ວມງານບຸນມະຫາກຸສົນຄັ້ງຍິ່ງໃຫຍ່ປະຈຳປີ 2026 ທີ່ເດີ່ນພະທາດຫຼວງວຽງຈັນ ໃນລະຫວ່າງວັນທີ 26 ຫາວັນທີ 31 ມັງກອນ 2026 ນີ້. ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ໄດ້ກ່າວວ່າ ງານບຸນຄັ້ງນີ້ຖືເປັນນິມິດໝາຍອັນດີງາມທາງດ້ານວັດທະນະທຳ ແລະ ສາສະໜາ, ເຊິ່ງມີຈຸດປະສົງຫຼັກເພື່ອສ້າງຄວາມເປັນສິລິມົງຄຸນແກ່ປະເທດຊາດ ແລະ ເຊີດຊູພະທຳມະຄຳສອນ. ນັ້ນຈຶ່ງຢາກຖະແຫຼງຂ່າວ ແຈ້ງຂ່າວໃຫ້ແກ່ການນຳພັກລັດ ອອກຕົນຍາດໂຍມພະສົງລາວທົ່ວປະເທດໄດ້ຮັບຊາບທົ່ວເຖິງກັນ. ອັນທີໜຶ່ງ ແມ່ນພິທີສູດສາທະຍາຍພະໄຕປິດົກ. ໃນການສູດສາທະຍາຍພະໄຕປິດົກ ອັນນີ້ເປັນຫົວຂໍ້ໃຫຍ່ໆ, ແຕ່ພິທີການຕ່າງໆຈະມີອົງປະກອບຫຼາຍຢ່າງ, ເຊິ່ງທາງພະອາຈານເພິ່ນຈະໄດ້ລຽງລຳດັບລົງລາຍລະອຽດໃຫ້ບັນດາທ່ານທັງຫຼາຍໄດ້ຮັບຊາບນຳກັນ. ອັນທີສອງແມ່ນພິທີມຸທິຕາມະຫາເຖລາພິເສກ ເຊີດຊູບູຊາບຸນຍະສົມພານບາລະມີ ໃຫ້ແກ່ ພະອາຈານໃຫຍ່ປະທານສູນກາງ ອປສ ທີ່ໄດ້ຮັບຕຳແໜ່ງໜ້າທີ່ເປັນປະທານສົງສູງສຸດຂອງປະເທດ ແລະ ເຊີດຊູບູຊາ ແຖມສົມພານບຸນຍາບາລະມີ ບູຊາຄຸນພະອາຈານ 13 ອົງ ທີ່ຈະໄດ້ເປັນອົງກວດແກ້ພະໄຕປິດົກ ຕັ້ງແຕ່ສະໄໝທີ 7 ທີ 8 ທີ່ຜ່ານມາ. ອັນທີສາມ ພິທີສະຫຼອງກຸຕິປະທານສົງ ຍົກຍອດຊ່ອຟ້າ ທີ່ບັນດາພວກເຮົາກຳລັງຖະແຫຼງຂ່າວຢູ່ນີ້ ຄືອາຄານປະທານສົງສູນກາງ ອປສ ຫຼັງໃໝ່ເນາະ ເຊິ່ງຈະມີລາຍລະອຽດຕັ້ງແຕ່ການສູດສະຫຼອງ, ການຍົກຍອດຊ່ອຟ້າ, ການຫົດສົງຍາປະທານ ປະທານ ແລະ ອັນທີສີ່ ແມ່ນເປັນຕັນຕິປະເພນີທີ່ຂ້ານ້ອຍອາດຕະມາໄດ້ກ່າວໄວ້ວ່າ ເປັນການສືບທອດປະເພນີວັດທະນະທຳທາງສາສະໜາ ກໍຄືເປັນວັນມາຄະບູຊາ, ສະຫຼອງວັນມາຄະບູຊາ ເຊິ່ງເປັນວັນຈະຕຸລົງຄະສັນນິບາດ ທີ່ພະພຸດທະເຈົ້າໄດ້ສະແດງພະທຳມະວິໄນໃຫ້ແກ່ພະອະລະຫັນຈຳນວນ 1250 ອົງ ທີ່ໄດ້ມາລວມຕົວກັນໂດຍບໍ່ໄດ້ນັດໝາຍ ໃນວັນເພັນຂຶ້ນ 15 ຄ່ຳເດືອນ 3. ພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມະການສາທາລະນູປະການ ໄດ້ເຊີນຊວນພໍ່ແມ່ປະຊາຊົນ ແລະ ພຸດທະສາສະນິກະຊົນທຸກທົ່ວໜ້າ ເຂົ້າຮ່ວມງານບຸນຕາມກຳນົດເວລາ, ມາຮ່ວມຈາລຶກບຸນກຸສົນອັນຍິ່ງໃຫຍ່ໃນງານບຸນສູດສາທະຍາຍພະໄຕປິດົກລາວ ແລະ ມຸທິຕາມະຫາເຖລາພິເສກ ມາຮ່ວມເປັນສ່ວນໜຶ່ງຂອງຂະບວນແຫ່ທີ່ເຕັມໄປດ້ວຍຄວາມສັກສິດ ແລະ ພະລັງແຫ່ງຄວາມສາມັກຄີ ຈາກສວນເຈົ້າຟ້າງຸ່ມສູ່ພະທາດຫຼວງວຽງຈັນ, ມາຮ່ວມຟັງສຽງທຳທີ່ດັງກ້ອງກັງວານໄປທົ່ວຟ້າ ໃນພິທີສູດສາທະຍາຍພະໄຕປິດົກ ເພື່ອຊຳລະຈິດໃຈໃຫ້ບໍລິສຸດ, ມາຮ່ວມຫົດສົງນ້ຳທິບມຸງຄຸນແດ່ພະມະຫາເຖລະນຸເຖລະ ຜູ້ເປັນເນື້ອນາບຸນຂອງຊາວພຸດ ເພື່ອຄວາມເປັນສິລິມຸງຄຸນແກ່ຊີວິດ. ວັນທີ 27 28 ແລະ 29 ໄລຍະເວລາ 3 ມື້ນີ້ ຈະເປັນໄລຍະເວລາທີ່ສູດສາທະຍາຍພະໄຕປິດົກ ຢູ່ໃນກົມມະລຽນພະທາດຫຼວງ ຫຼືວ່າຢູ່ໃນອ້ອມພະທາດຫຼວງນັ້ນ ຈະສູດສາທະຍາຍຢູ່ 3 ມື້ 3 ຄືນ ເລີ່ມຕັ້ງແຕ່ເວລາ 8 ໂມງເຊົ້າ ໄປຮອດ 21 ໂມງ ຫຼືວ່າ 9 ໂມງກາງຄືນ ຈຶ່ງສິ້ນສຸດ. ວັນສຸກທີ 30 ເດືອນມັງກອນ ປີ 2026 ກົງກັບຂຶ້ນ 12 ຄ່ຳເດືອນ 3 ພາກເຊົ້າເລີ່ມແຕ່ເວລາ 8 ໂມງເປັນຕົ້ນໄປ ແມ່ນຈະໄດ້ມີພິທີເຖລາພິເສກ ພະເຖລະ 13 ອົງ. ພະເຖລະ 13 ອົງນີ້ແມ່ນເປັນພະເຖລະທີ່ເຮັດວຽກກ່ຽວກັບການລຽບລຽງກວດແກ້ ຈັດພິມໜັງສືຄຳພີພະໄຕປິດົກນີ້. ສຳລັບພາກແລງ ເລີ່ມແຕ່ເວລາ 16 ໂມງ ຫຼືວ່າ 4 ໂມງແລງ ຈະໄດ້ມີພິທີສູດປະລິດຕະມຸງຄຸນຢູ່ທີ່ກຸຕິສຳນັກງານປະທານສົງ. ຫຼັງຈາກສູດປະລິດຕະມຸງຄຸນ ຟັງທຳມະເທດສະໜາແລ້ວ ຈະໄດ້ມີພິທີຍົກຍອດຊ່ອຟ້າທັງໝົດເຈັດຍອດ ຂຶ້ນສູ່ຫຼັງຄາກຸຕິສຳນັກງານປະທານສົງຫຼັງໃໝ່ທີ່ສ້າງຂຶ້ນຫາກໍສຳເລັດ. ວັນເສົາທີ 31 ເດືອນມັງກອນ ປີ 2026 ກົງກັບມື້ຂຶ້ນ 13 ຄ່ຳເດືອນ 3 ຕອນເຊົ້ານະຈະມີພິທີໄຫວ້ພະຮັບສິນ ຕັກບາດຖວາຍສັງຄະທານສະເຫຼີມສະຫຼອງສຳນັກງານອາຄານປະທານສົງຫຼັງໃໝ່. ຫຼັງຈາກພິທີຕັກບາດຖວາຍສັງຄະທານສຳເລັດແລ້ວ, ເຮົາຈະໄດ້ມີພິທີເຖລາພິເສກຫົດສົງອີກຮອບໜຶ່ງ, ແມ່ນເຖລາພິເສກຫົດສົງພະອາຈານໃຫຍ່ ມະຫາເວດ ມະເສໄນ ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 7 ຊຶ່ງໄດ້ຮັບແຕ່ງຕັ້ງຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຜ່ານມາຫວ່າງບໍ່ດົນນີ້. ເມື່ອພະອາຈານໃຫຍ່ໄດ້ດຳລົງຕຳແໜ່ງເປັນປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວ, ຕາມຮີດຄອງປະເພນີນັ້ນ ຈະໄດ້ມີການຫົດສົງ ແລ້ວກໍອາລາທະນານິມົນພະເດດພະຄຸນພະອາຈານໃຫຍ່ ໄດ້ຂຶ້ນພຳນັກຢູ່ທີ່ກຸຕິສຳນັກງານປະທານສົງ ເປັນທຳນຽມປະຕິບັດສືບຕໍ່ໄປ. ງານບຸນຄັ້ງນີ້ຈັດຂຶ້ນເພື່ອສະເຫຼີມສະຫຼອງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ທີ່ໄດ້ສຳເລັດລົງດ້ວຍດີ ແລະ ເພື່ອລະດົມທຶນສົມທົບໂຄງການກໍ່ສ້າງອາຄານສຳນັກງານປະທານສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່ທີ່ຍັງຄ້າງຊຳລະ. ບຸນໃຫຍ່ຕົ້ນປີ, ດັ່ງນັ້ນຈຶ່ງຂໍເຊີນຊວນທົ່ວປວງຊົນຮ່ວມສ້າງປະຫວັດສາດແຫ່ງສັດທາ ໃນວັນທີ 26 ຫາ 31 ມັງກອນ 2026 ນີ້ ທີ່ເດີ່ນພະທາດຫຼວງວຽງຈັນ. ຈາກມື້ນັ້ນຮອດມື້ນີ້ 670 ກວ່າປີ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ ເຜີຍແຜ່ເອກະສານສຳຄັນຂອງພັກ ແລະ ທາບທາມບຸກຄະລາກອນຮອບທີ 2. ໃຫ້ກຽດເຂົ້າຮ່ວມເຜີຍແຜ່ເອກະສານຂອງສະຫາຍ ເພັດສະໄໝ ໄຊຍາທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຊຸກຍູ້ຕິດຕາມຂັ້ນແຂວງ, ມີຄະນະພັກຮາກຖານ, ຄະນະເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມເຊື່ອມຊຶມ. ເອກະສານທີ່ນຳມາເຜີຍແຜ່ປະກອບມີສີ່ເອກະສານຄື ຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ເອກະສານເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ. ການດຳເນີນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແມ່ນຕີລາຄາຄືນການນຳພາຮອບດ້ານໃນ 5 ປີຜ່ານມາ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້. ການຕີລາຄາຕ້ອງພາວະວິໄສກົງໄປກົງມາ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ພ້ອມນັ້ນຕ້ອງກຳນົດທິດທາງ, ໜ້າທີ່, ນະໂຍບາຍ, ກົນໄກ ແລະ ບັນດາຄາດໝາຍໃນຕໍ່ໜ້າ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ. ການດຳເນີນກອງປະຊຸມໃຫຍ່ແມ່ນເພື່ອຄັດເລືອກບຸກຄະລາກອນທີ່ມີມາດຖານ, ເງື່ອນໄຂຕາມທີ່ກຳນົດໄວ້, ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງວຽກງານພະນັກງານຂອງຂະແໜງການ ແລະ ເພື່ອສ້າງຄວາມເຊື່ອໝັ້ນ ສັດທາຂອງມະຫາຊົນ ຫຼື ຄັດເລືອກຈາກແຜນກຳນົດພະນັກງານນຳພາຄຸ້ມຄອງປະຈຳປີ. ບານເຊື່ອມຊຶມເອກະສານຄັ້ງນີ້ ຍັງໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ຜ່ານບົດສຳຫຼວດການນຳພາຂອງຄະນະພັກສະໄໝຜ່ານມາ ທີ່ຈະໄດ້ນຳສະເໜີກອງປະຊຸມຄັ້ງປະຖົມມະລຶກຄະນະພັກຮາກຖານ ທີ່ຈະຈັດຂຶ້ນໃນມໍ່ໆນີ້. ສະມາຊິກພັກສົມບູນຍັງໄດ້ໃຊ້ສິດປະຊາທິປະໄຕຂອງຕົນປ່ອນບັດເລືອກເອົາບຸກຄະລາກອນຮອບທີ 2 ເພື່ອຄັດເລືອກລົງສະໝັກກອງປະຊຸມໃຫຍ່ຄັ້ງທີ 1 ບົນຫຼັກການພື້ນຖານນິຕິກຳທີ່ໄດ້ເຊື່ອມຊຶມຜ່ານມາ. ໄປຕໍ່ທີ່ກົມກວດກາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວ ແລະ ຊຸກຍູ້ວຽກງານຢູ່ແຂວງບໍລິຄຳໄຊ. ຫົວໜ້າກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະທີ່ໄດ້ລົງມາເຄື່ອນໄຫວ ແລະ ຊຸກຍູ້ວຽກງານຢູ່ແຂວງບໍລິຄຳໄຊ. ໂອກາດດັ່ງກ່າວ, ທ່ານ ໄພເດດ ພັນທະວົງ ຫົວໜ້າກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນ 1 ປີຜ່ານມາ, ເຊິ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາລາດຕະເວນພາກສະໜາມ ພົບເຫັນໄມ້ຈຳນວນ 1,058 ຕັບ, ບໍລິມາດ 639,600 ກວ່າແມັດກ້ອນ ແລະ ເຄື່ອງປ່າຂອງດົງ 50,420 ກິໂລ. ລົງກວດກາໂຮງງານຜະລິດຖ່ານດຳເມືອງທ່າພະບາດ ພົບເຫັນໄມ້ທ່ອນຈຳນວນ 353 ທ່ອນ, ບໍລິມາດ 407,700 ກວ່າແມັດກ້ອນ. ໄດ້ຍຶດເປັນຂອງລັດ, ມີຄົນເຂົ້າຮ່ວມຂະບວນການເກົ້າຄົນ. ລົງກວດກາເກັບກຳຂໍ້ມູນການບຸກລຸກຖາກຖາງປ່າໄມ້, ຈັບຈອງເນື້ອທີ່ດິນປ່າໄມ້ເຂດຄຸ້ມຄອງ ບ້ານໜອງເກີນ ເມືອງທ່າພະບາດ ແຂວງບໍລິຄຳໄຊ ຈຳນວນ 13 ຄອບຄົວ, ເນື້ອທີ່ 17,117 ເຮັກຕາ. ບ້ານສີສົມໄຊ ຈຳນວນ 12 ຄອບຄົວ ໃນປີ 2024 ຜົນກວດກາຕົວຈິງມີສີ່ຄອບຄົວ ຍັງສືບຕໍ່ຖາງ ຈຳນວນສີ່ຕອນ ມີເນື້ອທີ່ 1,400 ກວ່າເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານຫ້ວຍເລິກ ກວດກາຄືນໃໝ່ ຈຳນວນເກົ້າຄອບຄົວ ຈຳນວນ 14 ຕອນ ເນື້ອທີ່ 18.75 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານປ່າໄລ່ ກວດກາຄືນໃໝ່ ບຸກລຸກອຸທິຍານແຫ່ງຊາດພູເຂົາຄວາຍ ຈຳນວນສາມຄອບຄົວ ສາມຕອນ ເນື້ອທີ່ 10.2 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ຈຳນວນຄອບຄົວທີ່ໄດ້ສຶກສາອົບຮົມປີ 2024 ແຕ່ບໍ່ທັນຢຸດເຊົາ ມີສີ່ຄອບຄົວ ເຈັດຕອນ ເນື້ອທີ່ 24.61 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານຍາງເຄືອ ເນື້ອທີ່ດິນທີ່ຖືກບຸກລຸກຈັບຈອງ ແລະ ປູກຢາງພາລາ ຈຳນວນ 10 ຄອບຄົວ, ລວມທັງໝົດ 44.81 ເຮັກຕາ, ປູກຢາງພາລາ 44.81 ເຮັກຕາ, ຈຳນວນ 18,461 ຕົ້ນ. ສັງລວມກໍລະນີທີ່ເກີດຂຶ້ນທົ່ວແຂວງລວມ 280 ກໍລະນີ, ລວມທັງຄ້າງຍົກຍອດມາ ແລະ ກໍລະນີເຂົ້າໃໝ່. ບຸກລຸກເນື້ອທີ່ປ່າໄມ້ສາມປະເພດປ່າ 276 ກໍລະນີ, ກຳລັງດຳເນີນການສອບສວນ 180 ກໍລະນີ, ສົ່ງໄອຍະການສອງຄະດີ. ທົ່ວແຂວງມີກິດຈະການຂຸດຄົ້ນແຮ່ທາດ 68 ຫົວໜ່ວຍ, ມີໃບຢັ້ງຢືນສິ່ງແວດລ້ອມ 65 ຫົວໜ່ວຍ. ໂອກາດທີ່ລົງມາເຄື່ອນໄຫວ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດວຽກງານໄລຍະຜ່ານມາ ແລະ ແຜນວຽກໃນຕໍ່ໜ້າ, ຖືເອົາໂອກາດນີ້ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ເປັນບ່ອນອີງໃນການຈັດຕັ້ງແຜນການໃນຕໍ່ໜ້າໃຫ້ມີຜົນສຳເລັດ. ໄດ້ມີພິທີມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຄຳມ່ວນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຄຳມ່ວນ ໄດ້ຈັດພິທີມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຄຳມ່ວນ ລະຫວ່າງທ່ານ ໄຊສົມບູນ ສຸວັນນາລາ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວຜູ້ເກົ່າ ແລະ ທ່ານ ມະໂນທອງ ພົງສະຫວັດ ວ່າການຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວຜູ້ໃໝ່. ໃຫ້ກຽດເປັນປະທານໂດຍທ່ານ ສົມໃຈ ພະນິຈັນ ຮອງເລຂາຄະນະພັກແຂວງຄຳມ່ວນ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ພ້ອມດ້ວຍຄະນະຈັດຕັ້ງແຂວງ, ຄະນະພັກ, ຄະນະພະແນກ, ແຂກຖືກເຊີນ, ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວ 10 ຕົວເມືອງ ແລະ ຂະແໜງການອ້ອມຂ້າງ ເຂົ້າຮ່ວມເປັນສັກຂີພິຍານ. ໃນໂອກາດນີ້ ໄດ້ຮັບຟັງການລາຍງານຫຍໍ້ກ່ຽວກັບການຊີ້ນຳນຳພາໃນໄລຍະຜ່ານມາຂອງຫົວໜ້າພະແນກຜູ້ເກົ່າ, ໂດຍສະເພາະວຽກງານດ້ານການຈັດຕັ້ງພັກ, ການເຄື່ອນໄຫວຂອງອົງການຈັດຕັ້ງລັດ ແລະ ການຄຸ້ມຄອງບໍລິຫານວຽກງານວິຊາສະເພາະ. ພ້ອມນີ້, ຕາງໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງສະບັບເລກທີ 2075/ຈຂ ວ່າດ້ວຍການອະນຸມັດໃຫ້ທ່ານ ໄຊສົມບູນ ສຸວັນນາລາ ອອກພັກການຮັບອຸດໜູນບຳນານ ເລີ່ມແຕ່ວັນທີ 1 ມັງກອນ 2026 ແລະ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ສະບັບເລກທີ 20 ລົງວັນທີ 21 ມັງກອນ 2026 ວ່າດ້ວຍການແຕ່ງຕັ້ງທ່ານ ມະໂນທອງ ພົງສະຫວັດ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວ ຂຶ້ນເປັນວ່າການຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຄຳມ່ວນ. ຈາກນັ້ນກໍໄດ້ມອບຂໍ້ຕົກລົງ ແລະ ເຊັນມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງຫົວໜ້າພະແນກຜູ້ເກົ່າ ແລະ ຜູ້ໃໝ່. ໃນໂອກາດດຽວກັນ, ທ່ານ ສົມໃຈ ພະນິຈັນ ໄດ້ກ່າວຄຳເຫັນຊົມເຊີຍຜົນງານການນຳພາຊີ້ນຳຂອງຫົວໜ້າພະແນກຜູ້ເກົ່າ, ພ້ອມທັງໄດ້ເນັ້ນໜັກໃຫ້ຫົວໜ້າພະແນກຜູ້ໃໝ່ ເພີ່ມທະວີຄວາມຮັບຜິດຊອບທາງການເມືອງ, ຍົກສູງຄວາມສາມັກຄີພາຍໃນໝູ່ຄະນະ, ສ້າງຄວາມເປັນເອກະພາບດ້ານການເມືອງແນວຄິດ ແລະ ການຈັດຕັ້ງ, ພ້ອມທັງນຳພາວຽກງານວິຊາສະເພາະໃຫ້ເຄື່ອນໄຫວຢ່າງຕໍ່ເນື່ອງ ຕາມພາລະບົດບາດ, ໜ້າທີ່ ແລະ ລະບຽບກົດໝາຍ ເພື່ອໃຫ້ບັນລຸຜົນສຳເລັດຢ່າງດີ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.